ຕົວນີ້ຖືວ່າເປັນດິນລວມຂອງບ້ານເນາະ ເປັນດິນລວມຂອງບ້ານແລ້ວ. ໂດຍ. ອັນບ້ານກໍຊິແທງມອບໃຫ້ເວັງນີ້ເປັນ ອ້າຍເວັງ. ອ້າຍເວັງກໍຄື ຕອນນີ້ເຂົາກຳລັງ ດິນເຂດຕະຫຼາດ ກຳລັງແທກຢູ່ເນາະ. ມັນບໍ່ຄົດ. ໂດຍ ໂດຍ ໂດຍ. ແຕ່ວ່າຊິເຮັດໄປພຸ້ນແລ້ວມັນຄົດ ເອົາແຕ່ຊື່ນີ້ເລີຍ. ແບບສີ່ແຈຊາກເນາະ. ເອົາສີ່ແຈຊາກເລີຍ. ແມ່ນໆໆ. ຫຼັງຮົ້ວນີ້ ຖ້າວ່າລາວຝັງນີ້ແລ້ວ ໃຫ້ລາວໄປຕັດມາຝັງເທິງນີ້ໄປພຸ້ນ. ເທິງນີ້. ໂດຍ ໂດຍ ແມ່ນໆ. ຕ້ອງໄດ້ໃສ່ຄືນເນາະ ຕ້ອງໄດ້ ແມ່ນໆໆ. ເທິງນີ້ເຮົາຈະບໍ່ ບັນເທິງນີ້ເຮົາຈະສັ່ງຢືນຢັນໄວ້ວ່າ ບໍ່ໃຫ້ມັນໄຂ ຫຼືວ່າໂອນໃຫ້ຜູ້ອື່ນ ໂດຍບໍ່ໄດ້ຮັບອະນຸຍາດຈາກບ້ານນີ້ນະ. ໂດຍ ໂດຍ. ຕົບມື ນ້ອງໃໝ່ ນ້ອງໃໝ່ຕົບມືຊົມເຊີຍ ມື້ນີ້ດີໃຈແລ້ວເດ້ ຊິໄດ້ມີເຮືອນໃໝ່ແລ້ວ. ຕອນນີ້ຄືມີແຕ່ເຮັດເຮືອນເລີຍບັດນີ້ເນາະ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພັບໄລເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງໃໝ່ ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ສຳລັບຄລິບນີ້ແມ່ນບ່າວນຶກຈະມາອັບເດດດິນບ່ອນຊິປຸກເຮືອນ ເຮັດເຮືອນໃຫ້ນ້ອງໃໝ່ເນາະ. ຊິໃຫ້ອັນຜູ້ໃຫຍ່ບ້ານ ນາຍບ້ານມາກວດດິນ ມາແທກເນາະ ມາເຮັດໃບຢັ້ງຢືນອີ່ຫຍັງຕ່າງໆ ພີ່ນ້ອງເນາະ. ໂດຍ ຕອນນີ້ຄືບ່າວນຶກກະ ຕອນນີ້ບ່າວນຶກກະໄດ້ຢືນຢູ່ນຳນາຍບ້ານເນາະ. ສະບາຍດີນາຍບ້ານ. ສະບາຍດີ. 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 ຕິດໄມໃຫ້ເດີ ຕິດອ້າຍກໍໄດ້ເນາະ. ນາຍບ້ານສອງຄົນ ຜູ້ໜຶ່ງ ໄດ້ຍິນສຽງ ປກສ ທີ່ດິນ ເຮົາຊິມາແທກດິນ. ໂດຍ ໂດຍ. ອັນນີ້ຜູ້ໜຶ່ງເນາະ. ສະບາຍດີອ້າຍ. ສະບາຍດີກ່ອນ. ສະບາຍດີ. ໂດຍ. ຕົວນີ້ຖືວ່າເປັນດິນລວມຂອງບ້ານເນາະ ເປັນດິນລວມຂອງບ້ານແລ້ວ. ໂດຍ. ອັນບ້ານກໍຊິແທງມອບໃຫ້ເວັງນີ້ເປັນ ອ້າຍເວັງ. ອ້າຍເວັງກໍຄືພໍ່ຂອງນ້ອງໃໝ່ ພີ່ນ້ອງເນາະ. FC ກຳລັງເບິ່ງຢູ່ເນາະ. ຜູ້ສ້າງຂອງລາວ. ໂດຍ ໂດຍ. ມື້ນີ້ກໍຊິມາແທກເນາະ. ແທກ ມື້ນີ້ມາແທກ ເອົາມາເມມາເດ້. ໂດຍ ໂດຍ. ມື້ນັ້ນກໍຈ້າງເຂົາຂຸດ ເຂົາ ອ້າຍເດວິດ ອ້າຍຫຍັງເດ້ ອ້າຍຊົວ ຈ້າງເຂົາຂຸດເທົ່າໃດ? ອັນນີ້ແມ່ນເທົ່າໃດເກາະ ມື້ນັ້ນນະ 8 ຄູນ 6 ບໍ່ ແມ່ນບໍ່? ຂຸດນີ້ນະ. ໂດຍ. ທັກທາຍສະບາຍດີ ອັນແມ່ນ້ອງໃໝ່ກັບພໍ່ນ້ອງໃໝ່ເດ້. ສະບາຍດີ. ໂດຍ ສະບາຍດີ. ຈັບມີດ ສະບາຍດີ ຈັບມີດເນາະ. ຈັກໜ້ອຍບາດມືໄດ໋ເນາະ. ໂດຍ. ອັນນີ້ຕ້ອງໄດ້ຕຳອີກກ່ອນເນາະ ອ້າຍເນາະ. ມັນຍຸບລົງອັນນີ້ ໃຫ້ມັນຕຳ ມັນແໜ້ນດີ. ມັນບໍ່ແໜ້ນເທື່ອ. ອັດຕະລັດຕອນຕົວເນາະ ເຂົາວ່າຖອນເຈັນເນາະ ຖ່າຍມາແລ້ວນະ. ນີ້ຜູ້ໜຶ່ງເນາະ ນາຍບ້ານ. ສະບາຍດີ. ມັນຕິດຊອງນະ ເຈັບບໍ່ ເອົາຕູ້ຊະ ຕິດຊອງໄປຊື້ເນາະ. ແມ່ນ ແຕ່ວ່າ ຊິມາເບິ່ງ ອັດຕະລັດຖອຍອີມາຕັນເທົ່າຊິມາ ຍັງຈິງຕົວເນາະ ເຂົາຈະບໍ່ໄດ້ນີ້ເຈ. ຕົ້ນໄມ້ໃຫຍ່ນີ້ຕັດຖິ້ມກໍໄດ້ບໍ່ອ້າຍ? ຮະ? ໄອ້ທອງຊາ ຕົ້ນໄມ້ ຕັດກໍໄດ້ ຢ້ານມັນລົມແຮງມາ ມັນຢ້ານງ່າໄມ້ຊິຫັກໃສ່ເຮືອນເນາະ ອັນຕະລາຍ. ໄມ້ຕົວນີ້ນີ້ຕັດກໍໄດ້ ແຕ່ວ່າໄມ້ຕົວນີ້ນີ້ ຖ້າວ່າຕັດເອົາຊິພົວພັນເຂົາເດີ ເພາະວ່າຢູ່ດິນເຂົານີ້ເດີ. ມັນດິນເຂົາເດ້ເນາະ. ເພາະວ່າ ພົວພັນໄປຖາມເຂົາກ່ອນ ເຂົ້າໄປຖາມເຂົາ. ເພາະວ່າຢູ່ເບື້ອງນີ້ໄປພຸ້ນແລ້ວ ເຂົາແທກ ເຂົາແທກມີ ໂດຍ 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 ເຂົາແທກມີໃບຕາດິນແລ້ວເນາະ. ຢູ່ ອັນນີ້ເດ້ ອັນນີ້ເດ້ ຢູ່ປາກເຂົານະ ເນາະ ເພາະວ່າມັນຢູ່ເຂດນີ້ແລ້ວເນາະ. ອັນນີ້ກໍຢ້ານຢູ່ເດ້ນີ້ ຢ້ານ ຢ້ານແລ້ວອັນ ໂອ້ ລົມແຮງມາ ໂອ້ ຢ້ານແຮງ ຢ້ານມັນຫັກໃສ່ເຮືອນນະ. ອັນນີ້ກໍເປັນໄມ້ມີຄ່າ ໄມ້ມີລາຄາ. ໄມ້ມີລາຄາ ເຮັດຈັ່ງໃດເນາະ? ອັນນີ້ໄມ້ຄ່າເນາະ. ແມ່ນ. ເຮັດເປັນແນວໃດ? ຕັດງ່າເອົາ ຕັດງ່າເອົາກໍໄດ້ຊັ້ນນະ. ຕັດງ່າເອົາ ທາງກ້ອງນີ້ຕັດໄດ້ເນາະ. ຕັດໄດ້ ຕັດໄດ້. ບັດນັ້ນລາວບໍ່ນຶກຈະຊື້ ແມ່ນແຕ່ພວກນີ້ ເບ້ຍໄມ້ ໄປບອກເຂົາກ່ອນ ເພາະວ່າດິນປູກສ້າງເຂົານີ້ ເຂົາເຮັດຈຳຫ້ວຍໄປພຸ້ນເດ້ ຈຳຫ້ວຍໄປພຸ້ນມາ ຂຶ້ນມາແລ້ວ ຖືວ່າເປັນດິນປູກສ້າງເຂົາແລ້ວ ເຂົາມີໃບແລ້ວ ຕາລາວໄປບອກເຂົາ. ມັນຈວດໄດ້ຫ ເອົາ ແທກແຕ່ໃສຮອດໃສ? ມີແຕ່ເວົ້າໄປ 3 ໂມງນະ ບໍ່ຮູ້ເນາະ FC ກຳລັງເບິ່ງຢູ່ ບໍ່ຮູ້. ໂດຍ. ເວົ້າອັນພາສາລາວເລີຍກໍໄດ້ ເຮົາລົມກັນໄປເນາະ. ໄດ້ ເອົາໃສ່ເລີຍ. ຄັນບໍ່ໃສ່ອັນນີ້ລະ ມັນບໍ່ໄດ້ຍິນສຽງ ບໍ່ໄດ້ຍິນສຽງເນາະ. ແມ່ນໆ ຕ້ອງໃສ່ອັນນີ້ແຫຼະ ສຽງຈຶ່ງຊັດຢູ່ໃນກ້ອງເຮົານະ. ໂດຍ ເຮົາກໍເວົ້າພາສາ ເພາະວ່າໂຕນີ້ມັນຢູ່ໃບຕາດິນຂອງລັດເນາະ. ໂດຍ ແຕ່ວ່າອັນນາຍບ້ານວ່າ ເອົາທີ່ອັນ ເອົາຮອດອະນາກົກ ສົມໄພເລື່ອງນີ້ ໄພເລື່ອງລົມນີ້ ອ້າຍເວັງນີ້ ອ້າຍເວັງເນາະ. ແລ້ວຂອງນ້ອງໄມ້ພີ່ນ້ອງເນາະ. ແຕ່ກົກສົມໄພນີ້ຂຶ້ນ ເທິງແລ້ວ ເປັນດິນຕະຫຼາດເນາະ ດິນຂອງຕະຫຼາດ ໂດຍ ດິນລວມຂອງບ້ານນີ້ນະ. ຕອນນີ້ເຂົາກຳລັງເຮັດວຽກ ກຳລັງແທກຢູ່ເນາະ. FC ຫຼາຍຄົນກໍຄືບໍ່ເຫັນອັນສາມຝ່າຍມາລົມກັນ ມາຫຍັງຫັ້ນນະ. ກໍຄືສາມຝ່າຍກໍຄື ນາຍ ຜູ້ອັນທີ່ມາປັບດິນ ມາຂຸດດິນໃຫ້ນ້ອງໄມ້ ຕອນນັ້ນ ຕິງກົນລະກາກໍໝົດ ຄືຕິງກົນຕອນລະກາ ພວກເຂົາກໍເນາະ ເອົາໄປຈັບຫົວເລີຍ. ເພາະວ່າຫົວໄປພຸ້ນເນາະ ມີເຈົ້າຂອງ ພໍ່ນ້ອງໄມ້ທາງນີ້ກໍແມ່ນມອບໃຫ້ພໍ່ນ້ອງໄມ້ໝົດເລີຍນີ້ ດິນນ້ອງໄມ້ໝົດເລີຍເນາະ. ນີ້ຈ້າ ແທກໄປສຸດພຸ້ນເລີຍ ແທກຈຳພຸ້ນເລີຍ. 26 ແມັດ 26 ແມັດ. ອັນນີ້ລົງຍາວເນາະ. ກວ້າງເດ້ ອັນນີ້ລົງຍາວ. ມັນກວ້າງ ກວ້າງແລ້ວລົງນີ້ ແທກຮອດບ່ອນໃດນີ້? 26 ແມັດພີ່ນ້ອງເນາະ ລົງຍາວເນາະ. 26 ແມັດເນາະ ກໍຄື 26 ແມັດເນາະ 26 ເມດ ພາສາໄທ. ລົວຕໍ່ ລົວຕໍ່ ພາຍເຫຍື່ອຕໍ່ບໍ່ ລົວພັນເຂົານະ ເມດ. ແທກຊື່ໆເລີຍບໍ່ ອ້າຍທອງຊາ? ຊື່ໆ ຊື່ຫັ້ນມາ ໄປພຸ້ນ. ກວ້າງຢູ່. ເຮັດປູກຜັກ ປູກໝາກໄມ້ໝາກຕອກ ມັນຊື່ໆເນາະ ມັນບໍ່ຄົດ. ໂດຍ ໂດຍ ແຕ່ວ່າຊິເຮັດໄປພຸ້ນແລ້ວມັນຄົດ ເອົາແຕ່ຊື່ນີ້ເລີຍ ແບບສີ່ແຈຊາກເນາະ. ເອົາສີ່ແຈຊາກເລີຍ. ໂດຍ ໂດຍ ໂດຍ. 26 ກະ ມີຕັດງ່າເອົາ ອັນນີ້ໄມ້ຄານ ເນາະ ນີ້ຍໍຊະໝູ່ຮະ ເພາະວ່າດິນໂຕນີ້ນີ້ແມ່ນດິນບ້ານມອບໃຫ້ລາວຢູ່ ເຊິ່ງບໍ່ໃຫ້ລາວຂາຍເນາະ. ໂດຍ ໂດຍ ໂດຍ. ຖ້າວ່າມື້ໃດລາວຊິຂາຍ ລາວ ບ້ານຊິເອົາຄືນມາເປັນຂອງລວມເນາະ. ໂດຍ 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 ໂດຍ. ຖ້າວ່າລາວຊິຂາຍ ລາວບໍ່ໃຫ້ ແມ່ນ ບໍ່ໃຫ້ຂາຍ. ໂອ້ ບໍ່ໃຫ້ຂາຍ. ໂອ້ ຄັນຊິຂາຍໄປຢູ່ບ່ອນໃດເນາະ. ບໍ່ໃຫ້ຂາຍດອກ. ໂດຍ ໂດຍ. ຕັ້ງເຮືອນແລ້ວກໍແທກ ແທກ ໂດຍ ແທກໃຫ້ລາວຕັ້ງເຮືອນ. ໂດຍ ໂດຍ. ຖ້າວ່າລາວຢູ່ກໍຢູ່ ກໍໃຫ້ຢູ່ ແຕ່ວ່າບໍ່ໃຫ້ມັນ ບໍ່ໃຫ້ມັນຂາຍ. ແມ່ນໆ ເພາະວ່າມັນແມ່ນເຂດດິນຕະຫຼາດ. ແມ່ນໆໆ ເຂດດິນ ແລ້ວ ໂດຍ ແຕ່ເຮົາໄດ້ເຮັດໃບຕາດິນບໍ່? ກໍຈະເລີຍ ຈະຈວນຈາດນີ້ນີ້ ຂົມໂຄລໍດີ ເຮັດ ບໍ່ຂາຍດອກ ຄັນນັ້ນ ຄຳວ່າລາວຊິ ໄດ້ຢ່າງນີ້ຊິໃຫ້ກໍລະກູນຍາວ ວ່າຂາຍຍາວ. ແມ່ນໆໆ ບໍ່ຂາຍແລ້ວ. ໂດຍ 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 ແຕ່ຖືວ່າໂຊກດີແລ້ວ ເຮົາໄດ້ດິນນີ້ເນາະ. ທຸກຄົນສອນຈາເນາະ ຕອນເນາະ ສອນຈາເນາະ ມາທີ່ນີ້ຈາ ຈານະກໍລອຕອນເນາະທີ່. ໂດຍ ຫົວຕົວນີ້ເຮົາກໍດຶງລະຫົວກັນມາຝັງ. ແມ່ນໆ ຕະຫຼາດມາ ແລ້ວ ແມ່ນໆໆ ລະຫົວນີ້ ຖ້າວ່າເຮົາຝັງນີ້ແລ້ວ ໃຫ້ເຮົາໄປຕັດມາຝັງເທິງນີ້ໄປພຸ້ນ. ເທິງນີ້ ໂດຍ ໂດຍ ແມ່ນໆ ຕ້ອງໄດ້ ຕ້ອງໄດ້ໃສ່ຄືນເນາະ ຕ້ອງໄດ້ ແມ່ນໆໆ ຕ້ອງໄດ້ຫາໃຫ້. ກໍວ່າ ຈັ່ງຊີ້ນະ ກໍມັນຈະຖອນຕາຍ ກໍມັນຈະນັ້ນເນາະ ເທຍ ເອົາທຸກຕອນເນາະ ເທຍວ່າ ເທຍຊິຕໍ່ກໍຈະ ກໍມັນ ຈຽນສີ ເອົາໄປຕູ້ເຈົ້າ ຖໍຊະເປ ກໍຊັບໄປຕໍ່ເຊື່ອມາ ເຮົາຕ້ອງ ຖໍຕໍ່ເຂົາວ່າ ຕໍ່ລອເຄັນແຕ່ລຸ້ນເຮົາບໍ່ປະເຕີນນະ ຫຼັກຫົວ ທີ່ເຮົາບໍ່ປະເຕີນ ລອເຄັນເຮົາບໍ່ຊົງເດີ ຍາຄາຕໍ່ນີ້ເຮົາບໍ່ ແມ່ຄາຊະເປ ອໍ ກາກິນນະ ບໍ່ແມ່ຄາຊະເປ ເດີອອນຕ້ອງກິນນຸນດາ ເຂົາເຈົ້າໄປເອົາ ຢາກກິນນຸນດາເດີ ລອເຄັນເຮົາບໍ່ຊົງເດີ ລອເຄັນນີ້ເຮົາບໍ່ປະເຕີນແມ່ນເດີນະ ແນວລະຕໍ່ ມາຟັງ ອັນນີ້ລະຊິດິນນີ້ຖົມນີ້ ຕອນນີ້ການງດຫາລໍ ເມື່ອນັ້ນຈຶ່ງໃຫ້ນ້ອງໄມ້ຊອກ ໄມ້ຫຼັກໄມ້ຫົວນີ້ມາໃສ່ນີ້ ປະມານ ເຍາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານ ຕາຕູຫາລໍໂຕອາລວມນະ ເຍາະ ອາພະນະອູນະ ເຍາະ ຫຼັກນີ້ແຫຼະພີ່ນ້ອງເນາະ. ທາງເທິງນີ້ເນາະ. 20 ຄູນ 30 ເນາະ. ຕົວນີ້ກໍເກືອບໄດ້ເລີຍເນາະ ຕົວນີ້ເປັນ ແມ່ນ ອັນນ່າ 26 26 26 ຖ້າວ່າຊິແທກໄປຈາກພຸ້ນກໍໄດ້. ແມ່ນ ໄດ້ ແທກໃຫ້ໝົດເລີຍ ແລ້ວກໍ ແມ່ນ ເອົາໃຫ້ໝົດເລີຍ. ເອົາໃຫ້ໝົດເລີຍ ເອົາໃຫ້ໝົດເລີຍ ຈ້ຳຫ້ວຍເລີຍ. ຈ້ຳຫ້ວຍພຸ້ນວ່າ ເພາະວ່າຢູ່ພຸ້ນກໍບໍ່ເຮັດ ເຮັດຫຍັງບໍ່ໄດ້ ເອົາໃຫ້ຜູ້ອື່ນກໍບໍ່ໄດ້ເດ້. ແມ່ນ ແມ່ນ ເອົາຈ້ຳຫ້ວຍເລີຍ. ແທກຈ້ຳຫ້ວຍເລີຍກໍໄດ້ ແລ້ວແຕ່ນາຍບ້ານເນາະ. ເຮົາບໍ່ແມ່ນນາຍບ້ານຕັດສິນບໍ່ໄດ້ ມີແຕ່ເຮົາຖາມຊື່ໆເນາະ. ຄັນໄດ້ກໍໄດ້ ບໍ່ໄດ້ກໍບໍ່ເປັນຫຍັງ. ແມ່ນ ໂດຍ ຈ້ຳຫ້ວຍເລີຍ. ຖືວ່າແລ້ວແລ້ວເນາະ. ແລ້ວແລ້ວ ແລ້ວ ເຮັດແນວໃດຕໍ່ບັດນີ້? ໃບຕາ ໃບແທກນີ້ ໃບທີ່ດິນທີ່ແທກນີ້ຢູ່ນຳນາຍບ້ານນີ້ເດີ. ໂດຍ ໂດຍ. ຢູ່ນຳນາຍບ້ານນີ້ ມື້ໃດອັນນ່າ ກະສິກຳເມືອງເຂົ້າມາແລ້ວ ຈຶ່ງເອົາໃຫ້ເຂົາ ໃຫ້ເຂົາເບິ່ງ. ຈຶ່ງເອົາໃຫ້ເຂົາໄປເຮັດອັນນ່າ ໃບອັນນ່າ ໃບທີ່ດິນຖາວອນໃຫ້ ຖາວອນໃຫ້. ໂດຍ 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 ໂອເຄ. ຖ້າວ່າເອົາໃຫ້ເວັງແລ້ວ ເວັງບໍ່ຮັກສາແລ້ວ ມັນຊິ ແມ່ນ ແມ່ນ ເຫ່ຍ ຊິເສຍ. ເອົາໄວ້ນຳນາຍບ້ານນີ້ແຫຼະ ເອົາໄວ້ນຳນາຍບ້ານນີ້ ໂດຍ ໂດຍ ມັນຈຶ່ງບໍ່ເສຍ. ແມ່ນ ແມ່ນ ເອົາໃຫ້ນຳນາຍບ້ານເກັບຮັກສາໄວ້ນະ ມັນຈຶ່ງປອດໄພດີ. ຈັກໜ້ອຍໃຫ້ ເພາະນ້ອງໃໝ່ລາວເດັກນ້ອຍຫຼາຍນະ. ແມ່ນ. ຢ້ານຈັກໜ້ອຍຈັບໄປຖິ້ມ ໄປຈິກໄປຫຍັງ. ເນ ຈະເຄີຍເຈຍ ມັນເຄີຍເຈຍ ມັນຍັງໄດ້ວ່າ ຄືຕັ້ງໜ້າ ແລ້ວເຄີຍເຈຍ ຫຼືນ້ອງນີ້ຢູ່ໃຊ້ນີ້ ເຈມາລິຊັນນະ ເພາະວ່າລາວ ຕ້ອງຂາຍໄດ໋ ຄັນຂາຍນີ້ບໍ່ໃຫ້ຢູ່ແລ້ວ. ຢ້ານແຕ່ລາວແທກໄດ້ແລ້ວນະ ລາວຂາຍໃຫ້ຜູ້ອື່ນ. ໂອ້ ເຮືອນພຸ້ນກໍໄດ້ບໍ່? ໄດ້ ໄດ້ ຢູ່ພຸ້ນບ່ອນອັນອ້າຍນັ່ງເມື່ອກີ້ເນາະ ກໍໄດ້. ໄປພຸ້ນເລີຍເນາະ ເຮົາຈະໄປເຮັດບົດບັນທຶກ ໃບຢັ້ງຢືນອີ່ຫຍັງຕ່າງໆ ຢູ່ເຮືອນເຂົາເຈົ້າ ພີ່ນ້ອງເນາະ. ໄປນີ້ບໍ່ໄດ້ຕິບໍ່? ໄປທາງນີ້ກໍໄດ້ອ້າຍ ອັນນີ້ງ່າຍ. ໝໍຢູ່ທາງນີ້ ໂຄ້ງບໍ່? ນີ້ໄປທາງນີ້ ມີທາງຢູ່ ໄປ ມີທາງເຂົ້າໄປຫັ້ນເນີ. ແມ່ນໆໆ ມີທາງນີ້. ນີ້ລົງໄປນີ້ ມື້ນັ້ນກໍມາຢູ່. ມາລົງນີ້ກໍໄດ້ ມາ. ຕອນນີ້ຄືແທກສຳເລັດເສັດສິ້ນແລ້ວພີ່ນ້ອງເນາະ ມີແຕ່ເຮົາໄປເຮັດໃບຢັ້ງຢືນ ໃບບົດບັນທຶກຕ່າງໆ ພີ່ນ້ອງເນາະ. ນາຍບ້ານເພິ່ນກໍໄດ້ຂຽນບົດບັນທຶກ ແລ້ວມື້ນີ້ ຢືນຢັນ ກະແລ້ວແລ້ວເນາະ. ບັດນີ້ໃຫ້ທາງນາຍບ້ານເພິ່ນອ່ານບົດບັນທຶກເນາະ ໃຫ້ອັນທາງຄອບຄົວນ້ອງໃໝ່ເນາະ ກໍຄືພໍ່ນ້ອງໃໝ່ເນາະ ອ້າຍເວັງເນາະ. ໂອເຄ ເລີ່ມອ່ານເລີຍອ້າຍ. ແລ້ວມື້ນີ້ເຮົາມາແທກດິນແລ້ວ ເຮົາຈະມາສ້າງບົດບັນທຶກໜ້ອຍໜຶ່ງ. ພໍ່ນ້ອງໃໝ່ກໍມາ ຍັບມາ ສ້າງບົດບັນທຶກເພື່ອວ່າມັນ ມື້ນີ້ເຮົາໄດ້ມາແທກດິນໃຫ້ລາວ ແຕ່ວ່າ ໂດຍ ບົດບັນທຶກນີ້ເຮົາຈະບໍ່ ບົດບັນທຶກນີ້ເຮົາຈະ ໂດຍ ສັ່ງຢືນຢັນໄວ້ວ່າ ບໍ່ໃຫ້ມັນໄຂ ຫຼືວ່າໂອນໃຫ້ຜູ້ອື່ນ ໂດຍບໍ່ໄດ້ຮັບອະນຸຍາດຈາກບ້ານນີ້ນະ. ໂດຍ ໂດຍ. ຕອນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ເມືອງໄຊຍະບູລີ ບ້ານຫ້ວຍສະແງມ. ບົດບັນທຶກຢືນຢັນ ອີງໃສ່ການສະເໜີຂອງທ້າວເວັງຈ້າງ ພ້ອມດ້ວຍ ພ້ອມຄອບຄົວ ອີງໃສ່ການສະເໜີຂອງທ້າວນຶກເນາະ. ໂດຍ. ກອງມະນີ ເປັນຜູ້ຊ່ວຍເຫຼືອຄອບຄົວທຸກຍາກເນາະ. ໂດຍ. ແລ້ວນີ້ ໃນວັນທີ 24 ເດືອນ 9 2025 ທາງຄະນະບ້ານໄດ້ລວມແລ້ວ ຈຶ່ງຕົກລົງໃຫ້ຄະນະບ້ານແທກໃຫ້ທ້າວເວັງ. ສະນັ້ນ ໃນວັນທີ 28 ເດືອນ 9 2025 ແມ່ນທາງຄະນະບ້ານເຮົາຄື ບອກໃຫ້ເຂົາມິດກ່ອນໄດ້ບໍ່? ຂ້າພະເຈົ້າ ທ້າວເຕັງຈ້າງ ແລະ ທ້າວທົງສາ ວ່າ ແລະ ປກສ ບ້ານ ທ້າວເຢຍທໍ່ ຈຶ່ງໄດ້ມາແທກຕອນດິນດັ່ງກ່າວນັ້ນໃຫ້ທ້າວເວັງຈ້າງ ເຊິ່ງຕອນດິນນັ້ນຄື ແລ້ວກໍບໍ່ໄດ້ຂຽນທິດເໜືອທິດໃຕ້ ແຕ່ວ່າທິດຂ້າງນີ້ຕິດກັບດິນໂຮງຮຽນ. ໂດຍ ໂດຍ. ແລ້ວຂ້າງນີ້ ຂ້າງ 15 ແມັດນີ້ຕິດກັບດິນບຸນສອນ. ໂດຍ. ແລ້ວຂ້າງນີ້ຈະຕິດກັບຫ້ວຍນ້ອຍຕົວນີ້. ໂດຍ. ແລ້ວຂ້າງລຸ່ມຫັ້ນຕິດກັບຫ້ວຍໃຫຍ່ຫັ້ນ. ໂດຍ ໂດຍ. ທາງຄະນະບ້ານຫ້ວຍສະແງມເຮົາໄດ້ແທກໃຫ້ທ້າວເວັງຈ້າງຕັ້ງເຮືອນ ໂດຍບໍ່ໃຫ້ທ້າວເວັງຂາຍອອກ ຫຼື ໂດຍ ໂອນໃຫ້ຜູ້ອື່ນໂດຍບໍ່ໄດ້ຮັບອະນຸຍາດຈາກບ້ານ. ໂດຍ. ໃນນັ້ນຈຶ່ງຂຽນບົດບັນທຶກນີ້ໄວ້ເພື່ອຢືນຢັນເປັນຫຼັກຖານໄວ້. ບົດບັນທຶກນີ້ມີຜົນສັກສິດ ວັນເວລາລົງລາຍເຊັນເປັນຕົ້ນໄປ ເຂົາຈະຂຽນໂດຍຫຍໍ້ແບບນີ້. ໂດຍ. ຄຳວ່າຕົກລົງໂດຍນີ້ ແລ້ວກໍທາງເຈົ້າ ທາງເຖົ້າຄອບຄົວເຖົ້າແຫວ່ງໄດ້ ແລ້ວກໍທາງເຈົ້າເປັນຜູ້ຊ່ວຍເຫຼືອ ກໍໄດ້ເຊັນຢັ້ງຢືນໄວ້. ໂດຍ. ເຊັນຢັ້ງຢືນແລ້ວກໍເຈົ້າກໍລົມໃຫ້ລາວໄດ້ ກໍບໍ່ໃຫ້ລາວຂາຍໃຫ້ຜູ້ອື່ນ. ໂດຍ. ບ້ານເຮົາຈະບໍ່ແກ້ໄຂໃຫ້ສອງສາມຕອນ ເຮົາຈະແກ້ໄຂແຕ່ຕອນດຽວ. ນ້ອງມາເຊັນຢູ່ນີ້. ເຊັນໃສ່ເບີ 2 ຫັ້ນ. ເບີ 2. ເຈົ້າ ເຈົ້າ ເຈົ້າ. ໃຫ້ລາວເຊັນກ່ອນບໍ່? ເຈົ້າ ເຈົ້າ. ຈັກໜ້ອຍເຮົາບໍ່ຮູ້ວ່າລາຍເຊັນໃຫຍ່ມັນນ້ອຍ ລາວເຊັນໄດ້ບໍ່? ໄດ້. ເຊັນໄດ້ບໍ່? ເຈົ້າກໍເລີຍເບັດເອົາ ເຈົ້າກໍເລີຍເບັດເອົາເນາະ. ໃຫ້ພໍ່ນ້ອງໄມ້ເຊັນກ່ອນເນາະ. ບໍ່ຮູ້ວ່າລາຍເຊັນມັນໃຫຍ່ມັນນ້ອຍເນາະ. ເຈົ້າເບັດເອົາ. ຂຽນຊື່ໃສ່ກໍໄດ້. ຂຽນຊື່ໃສ່ ຂຽນຊື່ໃສ່ເອົາ. ພາສາລາວ ພາສາອັງກິດກໍໄດ້. ນາມສະກຸນນີ້ບໍ່? ເວັງ ເອົາມານີ້ເຈົ້າ. ຂຽນຊື່ໆ ກໍໄດ້ເນາະ ທ້າວນຶກຊິດອກ. ແລ້ວຫຼັງຈາກເອົາເບີເຈົ້າລາວໄວ້ ຄ່ອຍໆ ເຈົ້າຄ່ອຍຈຳການແລ້ວ ລາວກໍຈະໄປຖ່າຍຮູບໄວ້. ໂອເຄ. ມາຖ່າຍໝໍ້ກັນ ມາຖ່າຍບົດບັນທຶກເນາະ ໃຫ້ FC ເບິ່ງ. ອາຈີ ຕິງກິປໍ ນີ້ເຊັນເປັນດາວຕ້ອງເກົາ ອີຫຍັງ ເຊັນຂໍຄະນະບ້ານເນາະ ມາລະອຽດລະອອດ. ເຈົ້າກໍລົມລາວໜຶ່ງ ໂດຍ ໜຶ່ງມາບໍ່ໃຫ້ຂາຍ. ບໍ່ໃຫ້ຂາຍແລ້ວ. ສອງມາກໍບໍ່ໃຫ້ໂອນ ໂດຍ ໃຫ້ຜູ້ອື່ນໂດຍບໍ່ໄດ້ຮັບອະນຸຍາດຈາກບ້ານ. ແມ່ນ. ແລ້ວກໍມາຕັ້ງເຮືອນຢູ່ເຂດນີ້ກໍໃຫ້ມີຄວາມສັດຊື່ນຳກັນແດ່. ແລ້ວກໍມີ ໂດຍ ມື້ນີ້ເຮົາລ້ຽງ ຈະລ້ຽງເປັດລ້ຽງໄກ່ ມີຄົນຫຼາຍໆຄອບຄົວຢູ່ຕິດນຳກັນນີ້ ເຮົາຕ້ອງເປັນຄົນສັດຊື່ຈິງໆ. ແມ່ນ. ກໍບໍ່ໃຫ້ ເຮົາຕ້ອງຮັບປະກັນວ່າມັນບໍ່ໃຫ້ມີຄວາມຊັງກັນນະ ຄຽດໃຫ້ກັນ ໂດຍຄຳວ່າບໍ່ສັດຊື່ກັນນີ້ ບາງທີ ເຂົາບໍ່ໃຫ້ໄດ໋ເນາະ. ເຂົາກໍບໍ່ໃຫ້ຢູ່. ຄັນເຂົາບໍ່ໃຫ້ຢູ່ນີ້ ເຮົາກໍບໍ່ໃຫ້ດິນຂາຍໃຫ້ຜູ້ອື່ນ ມີແຕ່ປະ ແມ່ນ ປະຜູ້ອື່ນຊິມາຢູ່ກໍຢູ່ເອົາ ຫັ້ນນະ. ພໍ່ນ້ອງໄມ້ເຂົ້າໃຈແລ້ວເນາະ. ໂອເຄ ບໍ່ໃຫ້ຂາຍ ບໍ່ໃຫ້ໂອນໃຫ້ຄົນອື່ນ. ເຈ້ ຂໍເນາະເຈ້ ຢູ່ນີ້ແລ້ວກໍ ຂໍເນາະເຈ້ ກູສະຖານເນາະ ຍານີ້ເນາະ ອັນນີ້ລະເນາະ ຂໍເນາະລະ ນີ້ ຢູ່ຈູໂອເຊຍ ເຊຍລໍເທຍ ຢູ່ໃນຢູ່ຈູໂອ ຈູໜຶ່ງ ແມ່ນ ບໍ່ຕ້ອງໄປຖ່າຍສະຊາຍ ຕອນທີ່ຍັງບໍ່ທັນມີຫ້ອງນ້ຳເທື່ອ ກະຕ້ອງເອົາສຽມໄປຂຸດເອົາເນາະ. ແມ່ນ ກ່ອນ ແມ່ນ. ຄັນຍັງບໍ່ທັນເຮັດຫ້ອງນ້ຳມາຫຍັງຫັ້ນນະ. ແມ່ນ. ບໍ່ທັນມີງົບມາຫຍັງເທື່ອ ກະເວລາຖ່າຍໜັກອີ່ຫຍັງກະເອົາສຽມໄປເຂົ້າປ່າ ແລ້ວກະຂຸດເອົາຊີ້ເດີ. ບໍ່ຕ້ອງໄປຖ່າຍໜັກສະຊາຍຫຍັງຫັ້ນ ເພາະວ່າມັນເປັນດິນຕະຫຼາດ ມັນເປັນດິນນັ້ນເດ້. ເວົ້າເລື່ອງຄ່າທຳນຽມບ້ານນີ້ ອັນນັ້ນ ເທົ່າໃດ ເຂົາກໍອະທິບາຍໃຫ້ເຈົ້າ ອະທິບາຍໃຫ້ເຈົ້າໝົດແລ້ວຕິ? ແມ່ນ ອັນ ອ້າຍວັນໄຊເວົ້າຢູ່ ມັນແມ່ນລ້ານຫ້າແມ່ນບໍ່? ບໍ່ ຕອນນີ້ເຮົາແທກມັນບໍ່ຄືໃນນັ້ນ. ຕອນນັ້ນມັນ ໃຫ້ນາຍບ້ານເວົ້າມາເລີຍເນາະ. ຕອນນັ້ນມັນ ສ່ຳໃດກໍສ່ຳນັ້ນເນາະ. ຕອນນັ້ນແມ່ນຕົວເກົ່າເນາະ ຕົວເກົ່າແລ້ວ ຕອນນີ້ລາວ ອັນ ເຂົາຈະແທກຕອນໜຶ່ງ ເຂົາຈະວ່າແທກຕອນໜຶ່ງ 2 ລ້ານບໍ? ແລ້ວ 2 ລ້ານ. ໄດ້ ແຕ່ວ່າຕອນໜຶ່ງມັນຈະແມ່ນ 20 ຄົນ 30. ໂດຍ. ແຕ່ຕົວນີ້ກໍເກືອບໄດ້ ກໍຄື ເກືອບໄດ້ ແຕ່ວ່າຄັນວ່າເຮົາແທກປະຈຳຫ້ວຍ ຄືມື້ກີ້ນີ້ຕົວວ່ານີ້ຄືຊິໄດ້. ໂດຍ ໂດຍ. ໄດ້ ແຕ່ວ່ານີ້ເຮົາແທກບໍ່ຈຳ ເຮົາແທກມາສຸດແຕ່ເຂດອັນເຮົາຝັງຫຼັກຫົວຫັ້ນ. ໂດຍ. ເຮົາຄຳວ່າເຮົາແທກປະຈຳນັ້ນບໍ່ໄດ້. ໂດຍ ໂດຍ. ຫັ້ນນະ ກໍແມ່ນຄ່າພາສີເນາະ ເສຍພາສີນີ້ນະເນາະ. ຄັນຊິເວົ້າມາ ແມ່ນ ພາສີກໍແມ່ນ ພາສີ ພາສີກໍແມ່ນ ບູລະນະບ້ານກໍແມ່ນ ຄ່າທຳນຽມ ຄ່າທຳນຽມກໍແມ່ນ. ໂດຍ ໂດຍ. ມັນຍັງກໍຊ່ວຍເລື່ອງ ໂດຍ ໂດຍ ຊ່ວຍໃຫ້ອັນເປັນຂອງລວມຂອງບ້ານ ຂອງບ້ານ. ຂອງລວມຂອງບ້ານ. ໂດຍ ໂດຍ. ຖ້າວ່າເສຍອັນພັນທະ 2 ລ້ານຫັ້ນ ບ້ານເຮົາຊິມອບເປັນກຳມະສິດຂອງເວີງເລີຍເນາະ. ໂດຍ ໂດຍ ໂດຍ. ລາວເປັນອີ່ຫຍັງເກາະ ເມື່ອກີ້ໃບຕາດິນເດ້ ໃບຕາດິນ ຫຼັງຈາກນັ້ນລະຈຶ່ງ ໃບຕາດິນ ຄຳວ່າ ທາງເມືອງເຂົາມາກວດ ມານັ້ນກ່ອນຕິ ຄຳວ່າລາວຊິມາເຮັດ ຫຼືວ່າດຽວນີ້ລາວມາຕັ້ງເຮືອນໄດ້ ແຕ່ວ່າ ໂດຍ ອັນ ເຮົາຍັງບໍ່ທັນເຮັດໃບ ອັນ ໃນບ້ານເຮົາເຮັດເນາະ. ໂຕນີ້ເຮົາເຮັດແຕ່ຕົວແທກເນາະ. ໂດຍ. ຕົວແທກມີເທົ່ານີ້ ເຮົາຕ້ອງແທກໃຫ້ລາວແລ້ວ ແຕ່ວ່າ ໂດຍ ໂດຍ ໂດຍ. ນີ້ລາວມາຕັ້ງເຮືອນກໍໄດ້ ໂດຍ ແຕ່ວ່າຕົ້ນໄມ້ຫັ້ນ ສະເພາະແຕ່ໄມ້ຫັ້ນ ໄມ້ຂ່າຫັ້ນ ບໍ່ໃຫ້ລາວໄປຈ້າງເຂົາໄປຕັດງ່າອອກ. ໂດຍ ໂດຍ. ເພາະມັນບໍ່ຕ້ອງມີຄວາມສ່ຽງຫຼາຍ ລາວສອງຕົ້ນ ຕົ້ນລາວຈະໄປຢູ່ດິນເຂົາ ລາວຈະໄປສະເໜີເຂົາ. ໂດຍ. ຄັນວ່າເຂົາໃຫ້ເຮົາປ້ຳກໍເຮົາກໍປ້ຳ ເຂົາວ່າເຂົາຊິປ້ຳເອງ ກໍສຸດແລ້ວແຕ່ເຂົາ. ແລ້ວບັດນີ້ສອງຕົ້ນນີ້ ຄັນວ່າ ຄັນຢູ່ໄດ້ກໍຢູ່ ຄັນຢູ່ບໍ່ໄດ້ກໍໄດ້ປ້ຳກໍປ້ຳເອົາ ປ້ຳໄປຕົວນີ້ ສອງຕົ້ນນີ້ຈະລົບໄປລຸ່ມຫັ້ນ ແລ້ວມັນຈະບໍ່ມີຄວາມສ່ຽງຫຍັງ. ໂດຍ. ນ້ອງຖາມອັນຫຍັງກໍ ເມື່ອກີ້ນ້ອງຖາມອັນໃບຕາດິນນີ້ນະ ຕ້ອງໃຫ້ເຂົາ ແມ່ນຫຍັງກໍອ້າຍວ່າ ໃບຕາດິນເຮົາເລາະ ໃບຕາດິນເຮົາເລາະ ຄັນວ່າສົມມຸດວ່າ ຄັນວ່າທາງເມືອງເຂົາມາຖາມ ເຂົາມາຖາມໄປແລ້ວ ເຮົາຊິເວົ້າໃຫ້ ລາວ ຄັນວ່າລາວຊິໄປເຮັດໃບຕາດິນຂອບທອງ ກໍລາວມາເອົາໃບຕົວນີ້ໄປ. ໂດຍ ໂດຍ. ລາວມາເອົາໃບຕົວທີ່ເຮົາຂຽນນີ້ໄປ. ໂດຍ ໂດຍ. ແລ້ວໃບຕົວນີ້ເຮົາຈະເອົາໃຫ້ລາວ. ໂດຍ ໂດຍ. ຈະໄວ້ຢູ່ເຮືອນ. ໂອເຄ. ເພາະມັນໄວ້ນຳລາວຈັ່ງໃດ ມັນເສຍເດ້ ມັນເສຍມັນກໍຍາກອີກ. ເຫັນຢູ່. ກໍໄດ້ໄປເຊື່ອມໄວ້ຢູ່ຊັ້ນ. ໂດຍ ໂດຍ. ຊອກໄປຊອກມາ ເດັກນ້ອຍເບິ່ງ ເດັກນ້ອຍບໍ່ຮູ້ ເດັກນ້ອຍຈູດໝົດເລີຍເດ້. ແມ່ນ. ເອົາໄວ້ນຳໃນບ້ານ ປອດໄພທີ່ສຸດແລ້ວ. ບໍ່ໃຫ້ຂາຍ ດິນບໍ່ໃຫ້ຂາຍໄດ໋. ບໍ່ ເຂົາຢູ່ເຂດເມືອງໝໍ້ນີ້ ເຂົາຈະສະເໜີມາ ເຂົາຈະ ມັນບໍ່ຄ່ອຍ ເຂົາມັກດື້ນິດໜຶ່ງເດ້. ໂດຍ ເດັກນ້ອຍເນາະ. ເຂົາມາຊື້ ເຂົາມາສະເໜີວ່າ ຄັນມາຢູ່ໝໍ້ນີ້ກໍເປັນຄົນສັດຊື່ນິດໜຶ່ງເດ້. ເຫັນເຂົາເປັນຫຍັງກໍບໍ່ໃຫ້ເອົາຫັ້ນນະ. ພາສີ ຄ່າທຳນຽມເນາະ. ແລ້ວກໍອັນ ແລ້ວກໍເຮົາກໍບໍ່ຮູ້ລະອຽດເດ້ ແລ້ວກໍອັນເຂົາເຈົ້າຈະຊ່ວຍສັງກະສີໄດ້ບໍ່? ແມ່ນ ກໍມີຢູທູບເບີຄົນໜຶ່ງກໍຊື້ມາ 30 ແຜ່ນແລ້ວ. 30 ແຜ່ນແລ້ວ. ຄັນບໍ່ພໍກໍຊິຊື້ມາອີກນະ. ແຕ່ຍັງບໍ່ໄດ້ຖາມອັນນາຍຊ່າງເທື່ອ ຜູ້ຊິມາແປງຫັ້ນ ວ່າປະມານເທົ່າໃດຫັ້ນນະ. ອີຈົວ ກໍຢູ່ອົວເຈລາວຖາງໄດ້ ກໍຢູ່ອົວເຈຖາງໄດ້. ຖາງນີ້ ຖາງໃຫ້ກູນະ. ຮະ? ໄຂ່ໄມ້ເລີຍ ໄມ້. ກໍຮັບຫ້ອງເຈ ກໍຮັບເຈ ກໍອົວນະເຈ ກໍລາວຖາງກໍເຈ ຢູ່ໃນ ຕອນລົງກໍອົວເຈ ກໍບໍ່ລິນຕຽນ ສຽນລໍເຈ ກໍມາລິອົວຊະມາ. ດຽວເຮົາຈະມາຈ່າຍຄ່າທຳນຽມ ຫຼືວ່າຄ່າພາສີເນາະ. ຄ່າບູລະນະບ້ານ. 55 17 18 19 20 ພໍດີ 2 ລ້ານພີ່ນ້ອງເນາະ. ອ່ະ ມອບໃຫ້ນາຍບ້ານເລີຍເນາະ. ເອົານາຍບ້ານບໍ່ມາໝົດຊັ້ນເລີຍ ມາເປັນຫູເປັນຕານຳກັນ ມານັ່ງຢູ່ໃຫ້ເຫັນ. ຕັ້ງເລີຍ. ອ້າຍທອງຊ້າ ໃຫ້ນາຍບ້ານມາຄົບໜ້າຄົບຕາຢູ່ນີ້ ໃຫ້ເຫັນ ເວລາມອບເງິນໃຫ້ອັນ FC ເບິ່ງນະວ່າແມ່ນແທ້ ຈັກໜ້ອຍມີແຕ່ຜູ້ດຽວ. ລະຊິ ໄປຂຸດດິນມາຍັງຕິດຂີ້ດິນຢູ່. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຄົນໝັ້ນກໍຕ້ອງນັ້ນນີ້ແຫຼະເນາະ. ຊິມອບໃຫ້ນາຍບ້ານແຫຼະເນາະເດີ ເງິນ. ໂດຍ. ເອົາເລີຍເດີ ບູລະນະບ້ານ. ໂດຍ ເອົາເຂົ້າມາແທກດິນໃຫ້ລາວ ແລ້ວເຮົາກໍເອົາຄ່າບູລະນະບ້ານເປັນຈຳນວນ ເປັນຂອງລວມຂອງບ້ານ. ຈຳນວນ 2 ລ້ານກີບ. ຈຳນວນ 2 ລ້ານກີບຕໍ່ຕອນ. ໂດຍ. ແມ່ນຂອງໝົດບ້ານເລີຍ ໝົດບ້ານ ຜູ້ນ້ອຍຜູ້ໃຫຍ່. ໂດຍ. ອັນນີ້ ເພາະວ່າເງິນຕົວນີ້ເປັນເງິນຂອງລວມໝົດ ຂອງລວມໝົດບ້ານ. ໂດຍ. ແຕ່ລະຄົນມີສ່ວນຮ່ວມຢູ່ໃນເງິນ. ໂດຍ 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 ເນາະ 2 ລ້ານກີບເນາະ ຖ້າເປັນເງິນໄທເງິນບາດກໍປະມານ 3000 ພີ່ນ້ອງເນາະ 3000 ບາດເນາະ. 2 ລ້ານກີບເນາະ. ກໍຖືວ່າແລ້ວແຫຼະເນາະ ການແທກດິນໃຫ້ຄອບຄົວຂອງນ້ອງໃໝ່ເນາະ. ບັດນີ້ມີແຕ່ຈະປຸກຈະສ້າງບ້ານ ຫຼືວ່າເຮືອນໃຫ້ນ້ອງໃໝ່ເນາະ. ໂອເຄ ຂອບໃຈນາຍບ້ານເດີ. ເຈົ້າ ເຈົ້າ. ຂອບໃຈເບິດສູ່ຄົນເດີ. ເຈົ້າ ໂດຍ ໂອເຄເນາະ. ອ່ະ ແລ້ວວຽກແລ້ວເນາະ ວຽກແທກດິນປຸກເຮືອນໃຫ້ນ້ອງໃໝ່ນີ້ແລ້ວແລ້ວ. ຊົງລີບໍ່ນຸ່ງຊົງ ອີຫຍັງນະ ບໍ່ສະບາຍຄືວ່າແຕ່ງໂຕແບບນີ້ຊັ້ນ. ນ້ອງໃໝ່ ຊິໄປຫາຜູ້ບ່າວແລ້ວນີ້ ແມ່ນເດີ? ບໍ່. ໃຫ້ລາວບັດນີ້. ສຽງຄໍນ້ອງປ່ຽນໄປພີ່ນ້ອງເນາະ. ເປັນໄອເນາະ. ກິນເຂົ້າກິນຢາແລ້ວ? ກິນແລ້ວ. ກິນແລ້ວ? ໂດຍ. ອີຫຍັງນະ ໂຄວິດໄໝ? ຮະ? ເອີຍ ໂຄວິດ. ເອົ້າ ຜູ້ໃດໄປເອົາອັນນັ້ນນະ ເອົາຂະໜົມນະ? ບອກນ້ອງຊົງ ນ້ອງຊົງ ນ້ອງຊົງໄປເອົາແລ້ວ. ໄມ້ ດິນນາຍບ້ານແທກແລ້ວເດີ ໄດ້ແລ້ວບັດນີ້. ມີແຕ່ເຮັດເຮືອນບັດນີ້ເນາະ. FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເນາະ ໃຜຢາກຊ່ວຍນ້ອງໄມ້ເນາະ ກະສາມາດຊ່ວຍດ້ວຍຕົນເອງໄດ້ ຫຼືວ່າຝາກໃຫ້ບ່າວນຶກເປັນສະພານບຸນໃຫ້ກໍໄດ້ພີ່ນ້ອງເນາະ. ຄືນ້ອງໄມ້ຊິມີບ້ານໃໝ່ແລ້ວບັດນີ້ເນາະ. ໄປຢູ່ພຸ້ນແລ້ວກະມີຢູ່ອັນດິນຊິປູກຜັກ ປູກພືດ ປູກຕົ້ນໄມ້ອີ່ຫຍັງຕ່າງໆ. ດິນກວ້າງຢູ່ ດິນນ້ອງໄມ້ຈ້ຳຫ້ວຍເລີຍ. ນ້ອງໄມ້ເຮັດສວນຜັກກາດແດ່ເດີ. ເອົ້າ ໂດຍ. ບໍ່ໄດ້ຍິນອ້າຍເວົ້າຊ້ຳ. ບໍ່ໄດ້ຍິນອ້າຍນຶກເວົ້າຊ້ຳ. ຜູ້ໃດຊອກຟືນນະ? ນ້ອງໄມ້ບໍ່? ແມ່ກັບນ້ອງໄມ້. ແມ່ກັບນ້ອງໄມ້ໄປຊອກຟືນມາແມ່ນບໍ່? ນີ້ ໜ້າເດ້ເນາະ. ມາຍັງໜ້ອຍ ນ້ອງໄມ້ເປັນໄອ. ນ້ອງໄມ້ເປັນໄອຢູ່ພີ່ນ້ອງເນາະ. ກິນຢາອົມແຫຼະ ອົມຢາແມ່ນບໍ່? ມື້ອື່ນກໍດີແຫຼະ ຕອນນີ້ກໍດີແລ້ວຫັ້ນນະ ກຳລັງຊິດີແລ້ວ. ນ້ອງໄມ້ ນ້ອງໄມ້ປູກຜັກກາດເປັນບໍ່? ເປັນ. ມື້ໜ້າອ້າຍນຶກຊື້ອັນຕົ້ນໝາກມ່ວງ ເບ້ຍໝາກມ່ວງ ເບ້ຍໝາກພ້າວ ໝາກມີ້ ຕົ້ນກ້ວຍ ປູກໝາກເຂືອ ໝາກເຜັດ ໝາກເຂືອເດ້. ນ້ອງໄມ້ ນ້ອງໄມ້ດີໃຈແລ້ວບັດນີ້ ຍິ້ມ ເຈັບກໍຄືບໍ່ເຈັບແລ້ວເດ້ບັດນີ້. ດິນນ້ອງໄມ້ກວ້າງແຮງເດ້. ຈຳດິນ ຈຳຫ້ວຍເລີຍ. ດິນນ້ອງໄມ້ ແຕ່ບໍ່ໃຫ້ນ້ອງໄມ້ຂາຍເດ້. ເຂົາບໍ່ໃຫ້ຂາຍ. ເຮັດເຮືອນກະຢູ່ຫັ້ນຕະຫຼອດກະໄດ້ ແຕ່ເຂົາບໍ່ໃຫ້ຂາຍ ບໍ່ໃຫ້ໂອນໃຫ້ຄົນອື່ນ. ນ້ອງໄມ້ເປັນເຈົ້າຂອງ. ນ້ອງໄມ້ ດີໃຈແລ້ວບັດນີ້ ຮ້ອງເພງໃຫ້ນຶກຟັງເພງໜຶ່ງ. ຮ້ອງເພງ. ດີໃຈບໍ່? ດີໃຈ. ດີໃຈ. ຕົບມືເດ້ ຕົບມືຊົມເຊີຍ ຕົບມື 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 ເອົາຕົບມືດູ ຮະ ຕົບມື ນ້ອງໄມ້ ນ້ອງໄມ້ຕົບມືຊົມເຊີຍ ມື້ນີ້ດີໃຈແລ້ວເດ້ ຊິໄດ້ມີເຮືອນໃໝ່ແລ້ວ. ຕອນນີ້ຄືມີແຕ່ເຮັດເຮືອນເລີຍບັດນີ້ເນາະ. ເຮົາໄປຫັກເຂົ້າໂພດເນາະ ຈ້າງເງິນ ແລ້ວໄດ້ເງິນແລ້ວເຮັດເຮືອນເນາະ ນ້ອງໄມ້ເນາະ. ນ້ອງໄມ້ ເຮົາໄປຈ້າງເງິນເນາະ ໄດ້ເງິນແລ້ວກໍເຮັດເຮືອນເນາະ. ຊິໄປຈ້າງຫຍັງ? ຮະ? ໄປໃຫ້ນ້ອງໄປເຈັງບໍ່? ແມ່ນ. ໄປເສຍຫຍ້າ ໄປເກັບໝາກເຜັດນ້ອງໄປເຈັງ ໄປເຈັງເອົາເງິນໃຫ້ເຮົາຊື້ໄມ້ເຮັດເຮືອນ. ເຮັດເຮືອນ ມັນດິນຊິເຮັດເຮືອນນີ້ມັນກໍບໍ່ຄ່ອຍກວ້າງປານໃດພີ່ນ້ອງເນາະ. ຄັນ ກໍຖ້າຂຸດອີກກໍກວ້າງຢູ່ພີ່ນ້ອງເນາະ. ກໍເຮັດເຮືອນແບບທຳມະດາກ່ອນເນາະ. ເຮືອນຄົນມົ້ງເຮົານີ້ມັນບໍ່ມີປ່ອງຢ້ຽມເນາະ. ສະບາຍດີແມ່ຍ່າ. ໂດຍ ດີເຈັບທ້ອງແລ້ວບໍ່? ກິນຢາມື້ວານນີ້ ຮະ? ດີແລ້ວບໍ່? ດີເຈັບທ້ອງເລີຍ ໝໍປາ ດີແລ້ວບໍ່? ດີແລ້ວ. ດີແລ້ວ. ອ້າວ ກິນຢາເອື້ອຍເອົາໃຫ້ດີເລີຍເນາະ. ໂດຍ. ໄປຫາເງິນຕອນນີ້ເລີຍເນາະ ນ້ອງໄມ້ ໄປ. ໂອເຄພີ່ນ້ອງເນາະ ດຽວອ້າຍນຶກຊິກັບກ່ອນເດ້ເນາະ ມື້ໜ້າກ່ອນຈຶ່ງຊິມາອີກ ແລ້ວກະເບິ່ງວ່າຊິເຮັດ ລືມບອກນ້ອງໄມ້ ຖ້ານ້ອງດີ ແລ້ວກະພໍ່ນ້ອງໄມ້ ແມ່ນ້ອງໄມ້ ໄປຕຳດິນໃຫ້ມັນແໜ້ນໆເດ້ ເດີ. ຕຳດິນໃຫ້ມັນແໜ້ນໆ ແລ້ວກໍຂຸດ ຂຸດ. ໂອ້ ຂອບໃຈເດີແມ່ຍ່າ. ໂອ້ ແມ່ຍ່າໃຈດີແທ້ ເອົາໝາກກ້ວຍຫວີໜຶ່ງໃຫ້ສາວລີ ສາວລີມານຳພີ່ນ້ອງເນາະ. ສະບາຍດີ. ໂດຍ ນ້ອງໄມ້ຫົວລະ ຮິໆ ເດີ. ຖ້ານ້ອງໄມ້ດີແລ້ວກໍໄປຕຳດິນເດີ ຊອກໄມ້ ໄມ້ຊ່ຳນີ້ກໍໄດ້ ຕຳ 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 ຕຳໃຫ້ມັນແໜ້ນ ແລ້ວກໍຂຸດໃຫ້ມັນກວ້າງໜ້ອຍໜຶ່ງເດ້. ເຮົາຈະເຮັດເຮືອນໃຫຍ່ກວ່າເຮືອນພໍ່ປູ່ແມ່ຍ່ານີ້. ໂອເຄ ອ້າຍນຶກກັບກ່ອນໄດ້ເດີ. ໂອເຄພີ່ນ້ອງເນາະ ດຽວສຳລັບຄລິບນີ້ກໍບ່າວນຶກກັບນ້ອງໄມ້ກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ແລ້ວພົບກັນໃນຄລິບໜ້າເນາະ. ໂດຍ ນ້ອງໄມ້ ຄລິບນີ້ນ້ອງໄມ້ບໍ່ປາກຈັກຄຳເລີຍ ມິດຈີຫຼີຢູ່ເດ້. ເຈັບຄໍແມ່ນບໍ່? ແມ່ນ. ໂດຍ ສະບາຍດີກ່ອນ. ສະບາຍດີ. ບາຍບາຍ.